ເອົາ ພີ່ນ້ອງເນາະ ຖາມເລື່ອງລາຄົງລາຄາ ຊິເຮັດມຸງກະເທີບເນາະ ນ້ຳກອກ ລາຄາເທົ່າໃດວ່າແສນ? ແລ້ວກໍຍັງລົມກັນຢູ່ນີ້. ວ່າຈັ່ງໃດພໍ່? ວ່າລາຄາລົງມາເບິ່ງດູ ວ່າຊິເອົານຳເທົ່າໃດເນາະ. ສ່ຳນີ້ແລ້ວ ສ່ຳວ່າກັນເນາະ. ສ່ຳວ່າກັນ ລ້ານຫ້ານີ້ແຫຼະ. ລ້ານຫ້າເນາະ. ແມ່ນ ເທິງມຸງເທິງເທ. ໂດຍ ເຮົາກໍຊ່ອຍນຳ. ໂດຍ ເຮົາຊ່ອຍໆກັນແຫຼະພີ່ນ້ອງເອີຍເນາະ ຄົນລະໄມ້ລະມື. ມີຫຍັງແລ້ວກໍເຮົາກໍຊ່ອຍກັນ. ອັນນີ້ຄື ແຕ່ວ່າກໍ ແຕ່ວ່າຫາກຍັງບໍ່ໄດ້ເຮັດມື້ນີ້ພີ່ນ້ອງ ຄຸຍກັນໄວ້ກ່ອນຫັ້ນນະ ລາຄາໄວ້ຊື່ໆເນາະ. ເພາະວ່າເພິ່ນວ່າຕອນແລກກໍຫ້ວຍກໍວ່າ ວ່າກັນຂຶ້ນເຮືອນແລ້ວກໍຊິລຸຍແລ້ວແຫຼະວ່າ. ອັນນີ້ທາງເພິ່ນວ່າໃຫ້ເຂົາລ່ຳຈັກສາມມື້ເນາະ. ແບບວ່າເຮົາຂຶ້ນເຮືອນໃໝ່ກໍບໍ່ຢາກໃຫ້ມັນໂປ່ງໆເປ່ງນຳເຮືອນນຳຊານນະ ວ່າແລ້ວກັນເນາະ. ໂດຍ ກໍຊິວ່າແລ້ວກໍ ວັນເນົາ ວ່າຊະ ວັນຂຶ້ນວັນເນົາ ແບບວ່າເຮົາແບບຢູ່ແບບອັນນັ້ນກ່ອນ. ໂດຍ ບິດສາມມື້ໄປແລ້ວກໍຖືວ່າປົກກະຕິບາດນີ້. ອັນນັ້ນເດ້ ຄ່ອຍມາ ນີ້ເດ້ ຄັນງັບເຂົ້າມານີ້ວິດໂຫນີ້ ນີ້ງັບອັນຄຸງຂອບນີ້ວິດໂລດ. ຄັນມັນວິດອີ່ຫຼີນີ້ໄຄ ເພາະວ່າເຮົາຊິໂກບມາໃສ່ຕົວນີ້ເອົາ. ເຮົາຕ້ອງເຮັດແບບນີ້ເນາະ. ແມ່ນ. ເຮົາໃສ່ຮິມນີ້ບໍ່? ແມ່ນ. ໃສ່ຮິມຊີ້ ແລ້ວກໍເອົາຕົວນັ້ນໃສ່ນີ້. ເປັນໄດບໍ່ສິງ? ດີໃຈຢູ່ບໍ່ ໄດ້ຂຶ້ນເຮືອນໃໝ່ລຽບຮ້ອຍແລ້ວ? ດີໃຈ ເວົ້າຍັງບໍ່ອອກເລີຍ. ເວົ້າຍັງບໍ່ອອກເລີຍ. ແມ່ນ. ແບບມັນເປັນແບບໃດ? ຕື້ນຕັນບໍ່ ຫຼືວ່າຈັ່ງໃດ? ມັນບໍ່ຈັກຄວາມຊິເວົ້າເລີຍຕິ? ແມ່ນ. ເອົາ ພີ່ນ້ອງເນາະ ຖາມເລື່ອງລາຄົງລາຄາ ຊິເຮັດມຸງກະເທີບເນາະ ນ້ຳກອກ ລາຄາເທົ່າໃດວ່າແສນ? ແລ້ວກໍຍັງລົມກັນຢູ່ນີ້. ວ່າຈັ່ງໃດພໍ່? ວ່າລາຄາລົງມາເບິ່ງດູ ວ່າຊິເອົານຳເທົ່າໃດເນາະ. ສ່ຳນີ້ແລ້ວ ສ່ຳວ່າກັນເນາະ. ສ່ຳວ່າກັນ ລ້ານຫ້ານີ້ແຫຼະ. ລ້ານຫ້າເນາະ. ແມ່ນ ເທິງມຸງເທິງເທ. ໂດຍ ເຮົາກໍຊ່ອຍນຳ. ໂດຍ ເຮົາຊ່ອຍໆກັນແຫຼະພີ່ນ້ອງເອີຍເນາະ ຄົນລະໄມ້ລະມື. ມີຫຍັງແລ້ວກໍເຮົາກໍຊ່ອຍກັນ. ອັນນີ້ຄືກັນແຫຼະ ຄັນວ່າບໍ່ເຮັດພ້ອມກັນນີ້ ຂ້ອຍກໍອັນນັ້ນແລ້ວກໍມາຊ່ອຍກັນ ໂຕໃດມັນບໍ່ຄັກກໍເບິ່ງເອົານຳກັນ. ໂດຍ ໂດຍ ບໍ່ໄດ້ວ່າດອກ ຊິ້ນນີ້ບໍ່ໄດ້ອັນນັ້ນໄດ້ ບໍ່ເບິ່ງ ໂຕໃດມັນພໍຊ່ອຍກັນໄດ້ກໍ ຊ່ອຍກັນ. ໂດຍ ອັນນີ້ກໍຈັບຊ່ອຍກັນເຂົ້າ ອັນນີ້ກໍ ໂດຍ ຈັ່ງຫວະ ຊ່ອຍກັນໄປເນາະ. ຢູ່ນຳກັນ ຢູ່ນຳກັນ ເພາະວ່າກໍ ແຕ່ວ່າຫາກຍັງບໍ່ໄດ້ເຮັດມື້ນີ້ພີ່ນ້ອງ ຄຸຍກັນໄວ້ກ່ອນຫັ້ນນະ ລາຄາໄວ້ຊື່ໆເນາະ. ເພາະວ່າເພິ່ນວ່າຕອນແລກກໍຫ້ວຍກໍວ່າກັນຂຶ້ນເຮືອນແລ້ວກໍຊິລຸຍແລ້ວແຫຼະວ່າ. ອັນນີ້ທາງເພິ່ນວ່າໃຫ້ເຂົາລ່ຳຈັກສາມມື້ເນາະ. ແບບວ່າເຮົາຂຶ້ນເຮືອນໃໝ່ກໍບໍ່ຢາກໃຫ້ມັນໂປ່ງໆເປ່ງນຳເຮືອນນຳຊານນະ ວ່າແລ້ວກັນເນາະ. ໂດຍ ກໍຊິວ່າແລ້ວກໍ ວັນເນົາ ວ່າຊະ ວັນຂຶ້ນວັນເນົາ ແບບວ່າເຮົາແບບຢູ່ແບບອັນນັ້ນກ່ອນ. ໂດຍ ບິດສາມມື້ໄປແລ້ວກໍຖືວ່າປົກກະຕິບາດນີ້ ຈັ່ງຄ່ອຍມາ ປົກກະຕິ ເຮັດບາດນີ້ເນາະ. ພີ່ນ້ອງເອີຍ ປົກກະຕິ ແຕ່ວ່າບາດນີ້ເຮົາກໍຈັກຊິ ບາດນີ້ເຮັດມັນ ຈັ່ງໃດເຮົາບາດນີ້ເນາະ ມີແຕ່ນີ້ແຫຼະ ມາທາງອັນລົດເຈົ້ານີ້ແຫຼະນີ້ ຂຶ້ນ ບົນລົດເຈົ້າແດດນີ້ແຫຼະ. ແມ່ນ ເພາະວ່າຂ້ອຍກໍ ຫ້ວຍ ແຕ່ເຮົາຍັງຮ້ອນແດດເນາະ ລົດກໍຮ້ອນແດດຄືກັນນະ. ຂະໜາດຄົນຍັງຢາກເຂົ້າຮົ່ມເນາະ ຕັ້ງເຄື່ອງບໍ່ ສີບໍ່ ຈັກຢ່າງຈັກເຄື່ອງໃນລົດນີ້ແຫຼະ ມັນກໍຮ້ອນແດດ ມັນກໍ ໂອ້ ເນາະ. ໂອ້ຍ ເຂົ້າໄດ້ນີ້ກໍນີ້ ເອົາຫົວຖັງເຂົ້າມານີ້ ຫົນທາງ ໂດຍ ເອົາເຂົ້າໄປເລີຍ ມັນບໍ່ຄາ ຂອງຊາຍ ບໍ່ຄາ ຫອມໆ ບໍ່ໄດ້ຈຸບເຂົ້າມາຮົ່ມແລ້ວນະ ໜ້ອຍໜຶ່ງ ບໍ່ໄດ້ວ່າຊົນຮົ່ມຊົນຫ້ອຍເນາະ. ທ້າຍແດດ ຄັນເອົາມາ ເຂົ້າມາຈັກໜ້ອຍຫັ້ນນະ ແບບ ເພາະມັນບໍ່ສາດໃສ່ແວ່ນ. ຂັບເຂົ້າມານີ້ບໍ່? ແມ່ນ. ຕົວໜ້າເຮືອນນີ້ບໍ່? ຄົນອີກບາດນີ້ ບໍ່ມີໝ່ອງນະ. ບໍ່ມີ ເພາະວ່າຄົນນີ້ ສົມມຸດເຮົາຊຸກເຂົ້າມານີ້ເນາະ ສົມມຸດແດດມັນມາໄປຊີ້ ຮົ່ມມັນຊິຫຍັບອອກ ຫຍັບມາເລື້ອຍໆເດ້. ເຮົາກໍຖອຍອອກພຸ້ນໆ ໂອ້ ຊຸມນີ້ຄົນ ຄັນແດດມາໄປ ແດດເຮົາຍັງຮົ່ມບໍ່ຢູ່ພຸ້ນບາດເນາະ. ມັນຊິມາຂ້າງນີ້ບາດນີ້. ແມ່ນແຫຼະ ເຮົາຢູ່ເບື້ອງນີ້. ໂດຍ ລົດກໍບໍ່ໄດ້ເຂົ້າສຸດໂຕນະ ເຂົ້າປະມານແບບວິດແວ່ນໜ້ານີ້. ມັນບໍ່ຮ້ອນທາງໃນເນາະ. ແມ່ນ ຈຸດໜັກນັ້ນ ຕົວແວ່ນໜ້ານະ ມັນສະທ້ອນ ມັນທັບເຂົ້າໃນ ມັນ ຕົວແວ່ນນີ້ມັນເປັນສັ້ນເບິດເດ້ ຕົວນີ້ມັນເທີດໃສ່ໜ້ານະ. ແດດອ້າວໆ ມື້ນີ້ກໍເນາະ. ຄືຄູ່ມື້ ຄືຄູ່ມື້ພີ່ນ້ອງເອີຍ ຝົນກໍບໍ່ຕົກມາເລີຍເນາະ. ແມ່ເຈົ້າເດີ ໂທມາເຈົ້າເປັນໃຜ ເອີ ວ່າຊິງ ແມ່ເຈົ້າແທ້ໆ ດີໃຈບໍ່? ແມ່ເຈົ້າແທ້ໆ ຍັງບໍ່ໄດ້ປຸກໃຫ້ເຈົ້າ ວ່າຊິງ ດີໃຈຢູ່ບໍ່? ແມ່ອີ່ຫຼີເດີ ດີໃຈ. ເອົາ ສະບາຍດີເດີວ່າຊິງເດີ ສະບາຍດີວ່າຊິງ. ເອີ ສະບາຍດີເດີ. ຍິ້ມແດ່ກວ່າ ເອີ ຄັກໆ ເອີ ຄັກເດ້ ຄັນເຈົ້າຍິ້ມນີ້ສົດໃສເດ້ວ່າຊິງເອີຍ. ໜ້າຕາກໍດູດີຂຶ້ນ ໂລກມັນກໍມີສີສັນໂລກ ແມ່ນ ເຮັດຈັ່ງໃດ. ພີ່ນ້ອງເອີຍເນາະ ປຶກສາຫາລືກັນຊິໃສ່ບານປະຕູເນາະ. ນີ້ແມ່ນບານພັບນີ້ນະ ຈັ່ງໃດວ່າຊັ້ນ ວ່າເຮົາຕິດແບບເຮົາຢາກໃຫ້ມັນຢູ່ໃນນີ້ນະ ເຊື່ອງນັດໄວ້ຊີ້ນະ ມັນຕິດຢູ່ໃນແລ້ວມັນເປັນແບບນີ້ ຕິດຂຶ້ນມາຫາຕົງນີ້ ມາໃສ່ນີ້ ຕິດແບບເຊື່ອງນັດໄວ້ໃນ ເຊື່ອງນັດໄວ້ໃນວ່າຊັ້ນ ຢ້ານວ່າແບບໂຈນມາຫຍັງມາຫັນເອົາພໍແຮງແລ້ວເນາະ. ຊີ້ບໍ່? ຕ້ອງຕິດຊີ້ເນາະ. ຈັ່ງໃດ ກໍບໍ່ຖືກ ຈັ່ງໃດກໍນີ້ ຖ້າຊິຫັນອອກນອກບັດຢ້ານອັນນັ້ນເດ້ ຖືກທາງນີ້ເດ້ ຄັນງັບເຂົ້າມານີ້ວິດໂຫນີ້ ນີ້ງັບອັນຄຸງຂອບນີ້ວິດໂລດ. ຄັນມັນວິດອີ່ຫຼີນີ້ໄຄ ເພາະວ່າເຮົາຊິໂກບມາໃສ່ຕົວນີ້ເອົາ. ນີ້ເຮົາຕ້ອງເຮັດແບບນີ້ເນາະ. ແມ່ນ. ເຮົາໃສ່ຮິມນີ້ບໍ່? ແມ່ນ. ໃສ່ຮິມຊີ້ ແລ້ວກໍເອົາຕົວນັ້ນໃສ່ນີ້. ຫາກມັນວິດນີ້ ເວລາເຮົາອັດເຂົ້າເທິງຕົວນີ້ວິດໄດ້ນີ້ ຫູນີ້ ນີ້ ແມ່ນເດ້. ແມ່ນ ລອງດຶງມາເບິ່ງ. ຫຼືວ່າເຮົາໃສ່ແປະໄວ້ຊີ້ ມັນບໍ່ຖືກບໍ່? ໃສ່ໄປໄດ້ ໃສ່ຢ່ອນນະ. ເອີ ເຈົ້າຊິໃສ່ກໍໄດ້ ໃສ່ແບບຢ່ອນມາຫາຕົວນີ້ເອົາ ຈັ່ງຊີ້ນີ້ ໃສ່ໄປຊີ້ກໍໄດ້. ແຕ່ວ່າ ແຕ່ວ່າມັນໃສ່ທາງປີ້ນ ເພາະວ່າອັນໂຕອັດນີ້ມັນບໍ່ເປັນອັນນີ້ ບັດເຮົາອັດຂຶ້ນມານີ້ ທຽບໃສ່ບ່ອນມັນແຈບນີ້ ແຕ່ມັນຫັນຫູຊິຢູ່ພີ້ ແຕ່ຕົວນີ້ມັນບໍ່ບັງ. ເຮົາຊິຝັງນັອດໄວ້ໃນຊີ້ ຄວາມໝາຍວ່າແຊນວ່າຢາກຝັງນັອດໄວ້ຂ້າງໃນ. ເຊື່ອງນັອດນະ ເວົ້າງ່າຍໆກໍພໍ ເຊື່ອງນັອດໄວ້ຊີ້ນະ. ແມ່ນຊີ້ນະເພິ່ນ ແຕ່ບໍ່ໄດ້ ມັນພັບບໍ່ໄດ້ບໍ່? ເຂົ້າບໍ່ໄດ້ເນາະ ເຂົ້າບໍ່ໄດ້ ມັນຕ້ອງປະມານນີ້. ຄັນເຈົ້າຊິຝັງແບບນີ້ ເຈົ້າຕ້ອງຝັງແບບນີ້ ເຈົ້າຕ້ອງປີ້ນເຂົ້າໄປທີ່ ມັນກໍທັງປີ້ນຄືເກົ່າເນາະ. ເອີ ມັນກໍທັງນັ້ນຢູ່ດີ. ນີ້ຊິໄດ້ບໍ່? ເອີ ນີ້ເນາະ ມັນກໍຄືເກົ່າເນາະ. ລູກມັນກໍຢູ່ນອກຄືເກົ່າ. ເອີ ເອົ້າ ພັນ ກໍໄຄຢູ່ໃດ ຊິບໍ່? ນີ້ເຂົ້າບໍ່ໄດ້ ບໍ່ແມ່ນແນວ ກິນນີ້ໄດ້ບໍ່ແຊນ? ຊິກໍບໍ່ໄດ້ຄັບ ກໍບໍ່ຕ່າງຫຍັງກັນດອກ ກິນນີ້ ເອົາໄປຊິຄືຢູ່ຊິ ເພາະວ່າ ມັນກໍຄ້ຳບໍ່ໄດ້ເນາະ. ນັອດອັນນີ້ເຂົາເອີ້ນວ່າເປັນປະຕູແຈບ ເອີ້ນວ່າປະຕູແຈບ ແລ້ວເຂົາຕິດແບບນີ້ ງັດມາແລ້ວໄດ້. ອັນນີ້ເຮົາເປັນປະຕູໃນ ເພາະວ່າໃສ່ໄດ້ກໍມັນຄາຢູ່ດີ. ຄັນໃສ່ທາງປີ້ນ ນັອດເຮົານີ້ມັນບໍ່ມີຕົວປົກ. ຄັນເຮົາໃສ່ທາງປີ້ນນະ ນັອດມັນຊິເຫັນຢູ່ນອກ ກໍຖືວ່າຄັນຂະໂມຍກໍບໍ່ມີຕົວເກີະເນາະ ມັນຊິມາຫັນໄດ້. ອັນນັອດນະ ນັອດຢວງຕະກີ້ ຈະມີຢູ່ແບບທີ່ວ່ານັອດມັນຢູ່ນອກນີ້ນະ. ຕົວນັ້ນມັນຊິມີຫູກັບມັນນະເອງໂລດນັ້ນນະ. ຫູກັບລູກກອນໃນໂຕບ່ວງອັນ ຫູບ່ອນເຮົາຊິສົບມັນ ມັນຊິມີຕ່າງຫາກ ລັອກກັບເຂົ້າໄປແລ້ວງັບລົງມາ ແລ້ວມັນຊິສຸບກັບຫູກະຕ່າຍໄປຊີ້ໂລດ ມັນເກາະໄດ້ ແລ້ວມັນກໍບັງນັອດໂລດ. ແນວມັນວ່າແນວປະຕູໄຂໃນ ເຮືອນຫຼັງຕໍ່ໜ້າວັດ ກໍຊິຄືແບບນັ້ນ ມັນກໍບໍ່ແພງປານໃດນະ ມັນເປັນທອງສຳລິດນີ້ແຫຼະ ກ້ອນມັນສ່ຳນີ້ແຫຼະ. ອັນນີ້ນີ້ໃສ່ໄດ້ກໍຄືເວົ້າຫັ້ນແຫຼະ. ຫຼືວ່າແມ່ນຊິແມ່ນໃສ່ປະຕູຫ້ອງນ້ຳບໍ່? ກໍມັນຍາກກວ່າເນາະ. ໂອ້ ໄປໃສ່ຫາວ່າບັດນີ້ ເນາະ. ອັນນີ້ກໍປ້າແມ່ນໃສ່ປະຕູຫ້ອງນ້ຳ ມັນກໍບໍ່ໄດ້ນັ້ນດອກ ແຕ່ວ່າມັນໃສ່ ມັນຢ້ານບໍ່ໃສ່ບໍ່ໄດ້ ບໍ່ຄ່ອຍໄປໃສດອກວ່າ ໄປມາກໍຊ່ຳກາງເວັນນີ້ໄຄຢູ່. ແຕ່ຍັງວ່າໄຄ ບໍ່ ມັນໃກ້ນີ້ ມັນກໍບໍ່ພໍວ່າຊິນັ້ນ ເຂົາວ່າຄືພຸ້ນ ເອີ ບໍ່ແນ່ເນາະ ເພາະວ່າມັນໄກຄົນ ຄັນບໍ່ເຫັນຄົນແລ້ວກໍຖືວ່າແລ້ວໂລດ. ໂດຍ ເພາະວ່າມັນໃກ້ຖະໜົນຫົນທາງໄດ້ຢູ່ເກົ່າລະ ມັນຄົນໄປຄົນມາ ອັນນີ້ໄຄແນ່ ມັນຢູ່ໄກແນ່ບັດ ມັນເຂົ້າມາໃນນີ້ກໍຍັງໄຄຢູ່. ຄືຢາກນອນເດີວ່າຊັ້ນບໍ່? ໂອ້ ງຽບແລ້ວເດ້ ເປົ່າໄຟແລ້ວຍັງນີ້ ແຄ່ໜັງທ້ອງຕຶກໜັງຕາກະລຸຈັນພຸ້ນນະ. ໃຫຍ່ບ່ອນແລ້ວບາດນີ້ເນາະ. ພີ່ນ້ອງເນາະ ຂຶ້ນເບິ່ງຄຳຄູນເຮືອນງາມອີກກ່ອນ. ໂທ້ ພີ່ນ້ອງເອີຍ ໂອ້ ໃຫຍ່ໝ່ອງແລ້ວບາດນີ້ເນາະ ມາຢູ່ໝ່ອງພີ້ບາດ ໃຫ້ລາວນອນນີ້ຊະ ບໍ່ແລງເນາະ. ໂອ້ ໃຫ້ມັນໃກ້ປະຕູແດ່. ໄດ້ນອນສາມ ກີ້ນີ້ ກີ້ນີ້ເອົາຂຶ້ນ ຕອນຂຶ້ນນັ້ນ ຕ້ອງທິດຕາເວັນອອກໄດ໋ເນາະ ທາງເໜືອ ພີ່ນ້ອງເອີຍ. ບັດຕອນນອນກໍພີ້ແຫຼະ ແຕ່ມັນໃກ້ປະຕອກປະຕູແດ່ ພີ່ນ້ອງເອີຍເນາະ ກໍເລີຍຍ້າຍມາຢູ່ນີ້ ພີ່ນ້ອງເອີຍ. ແຕ່ວ່າເຄື່ອງຂອງກໍຊິໄວ້ເບື້ອງນີ້ແຫຼະ ເຄື່ອງຂອງກໍຊິໄວ້ເຈນີ້ ພີ່ນ້ອງເອີຍເນາະ. ໂທ້ ຄັກແລ້ວ ຄັກແລ້ວ. ມື້ອື່ນຊິມາຖາມເອົາເລກນຳບ່າວສິງ ນອນເຮືອນໃໝ່ເດ້ ວັນຈັນຊ້ຳ ມື້ອື່ນມາຖາມເລກນຳລາວ. ໂທ້ ພີ່ນ້ອງເອີຍ ລາວໄປທາງໃດເດ້ບ່າວສິງເນາະ. ພີ່ນ້ອງເອີຍເນາະ ຈາກຂຶ້ນເຮືອນຂຶ້ນຊານແລ້ວກໍຖາມຄວາມຮູ້ສຶກບ່າວສິງແຫຼະ ພີ່ນ້ອງເອີຍເນາະ. ເປັນໃດບ່າວສິງ ດີໃຈຢູ່ບໍ່ ໄດ້ຂຶ້ນເຮືອນໃໝ່ແລ້ວ ຮຽບຮ້ອຍແລ້ວ? ດີໃຈ ເວົ້າຫຍັງບໍ່ອອກເລີຍ. ເວົ້າຫຍັງບໍ່ອອກເລີຍ. ແມ່ນ ແບບມັນເປັນແບບໃດ ຕື້ນຕັນບໍ່ ຫຼືວ່າຈັ່ງໃດ ມັນບໍ່ຈັກຄວາມຊິເວົ້າເລີຍຕິ? ແມ່ນ. ມື້ນີ້ກະພຸ້ນແຫຼະ ບໍ່ໄດ້ເຮັດຫຍັງ ພັກຜ່ອນບາດນີ້ເນາະ. ມີແຕ່ກະເຮັດແຫຼະ ຮັກສາເອົາ ພີ່ນ້ອງເອີຍເນາະ. ຕອນນີ້ກະຮຽບຮ້ອຍແລ້ວພີ່ນ້ອງ ຂຶ້ນເຮືອນຊານຂອງບ່າວສິງກະເສັດພິທີເປັນທີ່ຮຽບຮ້ອຍບາດນີ້. ມື້ແລງກະນອນຝັນດີໆເດີ. ເອົາໂຕຄັກໆໂລດ ລຽງກັນໂລດ ບໍ່ຕ້ອງອ້ອມຄ້ອມ ບັດມື້ແລງນີ້ ເອົາຫົກໂຕໂລດເລີຍ ມື້ແລງ. ແຕ່ເລີ່ມຊິເອົາຂຶ້ນເຮືອນໃໝ່ແລ້ວ ຢາກຖາມເລກແຫຼະພີ່ນ້ອງເນາະ. ທາງພໍ່ຊ່າງລາວວ່າ ຖືກເລກຫົກໂຕເລີຍວ່າຊັ້ນ ພີ່ນ້ອງເອີຍ. ຕອນນີ້ກະເສັດເປັນທີ່ຮຽບຮ້ອຍແລ້ວເນາະ. ໄປໄດ້ຜັກຫຍ້າເຮົາຫົດແລ້ວບໍ່? ກໍແລ້ວພຸ້ນລະ. ພໍ ບໍ່ໄດ້ພໍຊັກຄ້າງນະບໍ່ ໝາກຕອກ? ຍັງ ຖືບໍ່? ປະຢ່າເຫຼືອລິນບໍ່ໄດ້ເດ້ ມັນບໍ່ແມ່ນໝາກຖົ່ວຕັ້ງເດ້ນີ້ນະ. ແດດເປຍໆມື້ນີ້ເນາະ ຝົນກໍຕັ້ງແຕ່ມື້ນັ້ນກໍບໍ່ຕົກມາເລີຍພີ່ນ້ອງເອີຍ. ປາດໂທ້ ພໍແຕ່ນັ່ງໃນກະລ່າງແດ່ ພໍເຢັນແດ່ເນາະ. ຢູ່ເທິງເຮືອນຮ້ອນພີ່ນ້ອງເອີຍເນາະ ມັນແດດກັບສັງກະສີແດ່. ປາດໂທ້ ພີ່ນ້ອງເອີຍ ບໍ່ໄດ້ ປິດອີກສັກສາມມື້ແລ້ວຊິພາກັນເນາະ ກັບບ່າວສິງ ກັບທີມງານເນາະ ພີ່ນ້ອງເອີຍເນາະ ແລະ ເທພື້ນເນາະ ພີ່ນ້ອງເອີຍ ເທພື້ນ ແລ້ວກະຊິຕາຂ່າຍໃໝ່ໃຫ້ບ່າວສິງ ອີກຈັກມື້ເດີ. ມື້ນີ້ວັນທີຫຍັງບ່າວສິງ? 22 23 24 25 ພຸ້ນແຫຼະຊິໄດ້ເຮັດ. 25 ກະຈອກແທ້ບໍ່? ຫິວເຂົ້າບໍ່ຈັກບໍ່? ກິນເຂົ້າອີ່ມຢູ່ບໍ່ກີ້ນີ້? ອີ່ມຢູ່. ອີ່ມຢູ່ບໍ່? ແຊບຢູ່ບໍ່? ແຊບຢູ່. ແຊບຢູ່. ເຄີຍກິນຢູ່ບໍ່ລາບຊີ້ນນີ້? ກະເຫິງໆຈັ່ງກິນ. ກະເຄີຍກິນເທື່ອໜຶ່ງ. ແມ່ນ. ເຮັດເປັນຢູ່ບໍ່ລາບຊີ້ນ? ກະເຮັດບໍ່ໄດ້ເປັນນະ. ເຮັດບໍ່ເປັນ. ເຮັດຫຍັງເປັນແດ່ ຢູ່ໃນກິນ? ປະເພດພວກຕົ້ມ. ຕົ້ມໄກ່ ທອດໄຂ່. ຕົ້ມໄກ່ ທອດໄຂ່ ແມ່ນ ຕົ້ມໝີ່ ພວກຕົ້ມເນາະ. ກິນແຕ່ແນວງ່າຍໆຫັ້ນນະ. ເຮັດກິນແບບງ່າຍໆເນາະ. ພີ່ນ້ອງເອີຍ ເຮັດໄກ່ຄືຢູ່ແດດແທ້ບໍ່ສິງ? ເຂົ້າຮົ່ມຢູ່ບໍ່ໄກ່? ມີແນວປົກຢູ່. ເອົານ້ຳໃນໃຫ້ມັນກິນຢູ່ບໍ່? ໃຫ້ຢູ່. ເຄີຍເຫັນທາງອັນສາວບຸນເພິ່ນຊື້ຮຳມາໃຫ້ບໍ່? ແມ່ນຮຳ. ສອບໜຶ່ງບໍ່? ສອບໜຶ່ງ. ກ້ອຍໃສ່ນ້ຳບໍ່? ໃສ່ນ້ຳໃສ່ເຂົ້າບໍ່ ໃຫ້ມັນກິນບໍ່? ແມ່ນ. ເກືອໄດ້ບໍ່ເຊົ້ານີ້? ເກືອແລ້ວ. ເອົາຫຍັງເກືອ? ເຂົ້າເຢັນ. ເຂົ້າເຢັນ. ພີ່ນ້ອງເອີຍ ເອົາ ມີແຕ່ປະມານນີ້ແຫຼະພີ່ນ້ອງເນາະ. ດຽວເຮົາຊິຂໍຈົບຄລິບໄປກ່ອນເນາະພີ່ນ້ອງເນາະ. ຕອນນີ້ກໍຖາມຄວາມຮູ້ສຶກທາງບ່າວສິງແລ້ວກໍດີໃຈແຮງວ່າຊັ້ນເນາະ. ຈົນເວົ້າບໍ່ອອກ. ເດີ ພີ່ນ້ອງເນາະ ເດີ ຜູ້ເຊັກຜູ້ສາວກໍ ຄືນີ້ນ້ອງແອນວ່າຊິ ຜູ້ສາວໄທຊິມາຫາວານນີ້ ຖາມໝໍແອນແລ້ວບໍ່ ເຂົາຊິມາຢູ່ບໍ່? ຍັງບໍ່ຮູ້ ຍັງບໍ່ຮູ້ຊ້ຳ ຍັງບໍ່ຮູ້. ຄັນມານີ້ກໍຊິເອົາຢູ່ບໍ່? ຕ້ອງຫາເງິນກ່ອນແດ່ເນາະ. ບໍ່ ຄັນເພິ່ນມັກກໍມາໂລດ. ເພິ່ນມັກກໍມາໂລດ. ແມ່ນ ແຕ່ເພິ່ນບໍ່ມັກກໍບໍ່ມາບໍ່? ຄັນເພິ່ນມັກແຮງກໍມາໂລດ. ກໍຖ້າເພິ່ນມາ ເພິ່ນມັກເຈົ້າ ເຈົ້າບໍ່ມັກເພິ່ນເດ້ຊະ? ກໍມັກຄືເກົ່າ. ມັກຄືເກົ່າ. ເບິ່ງກ່ອນເນາະ. ພີ່ນ້ອງເອີຍ ມາກະມັກຄືກັນບໍ່? ແມ່ນ. ເຫັນທາງອັນບໍ່ແສ ອັນບໍ່ແອນ ພີ່ນ້ອງເອີຍເນາະ ວ່າສາວໄທຢາກມາຢູ່ນຳວ່າຊັ້ນ. ເຫັນທາງຄລິບບໍ່ແອນເນາະ ພີ່ນ້ອງເອີຍ. ມາຖາມລາວອີກກ່ອນ ວ່າບໍ່ສິງ ສາວລາວບໍ່ມັກບໍ່ ຜູ້ສາວລາວອະ? ສາວລາວ ສາວໄທ ສາວຫວຽດ ມັກສາວແບບໃດ? ກະແລ້ວແຕ່ ຖ້າວ່າໃຫ້ເລືອກນີ້ເອົາສາວຫຍັງ? ແລ້ວແຕ່ຜູ້ສາວນະ. ແລ້ວແຕ່ຜູ້ສາວ. ແມ່ນແຫຼະ. ຄືວ່າເນາະ ແລ້ວແຕ່ຜູ້ສາວລາວວ່າ. ແມ່ນ. ຈັ່ງໃດກໍໄດ້ມັກ ມັກເບິດເນາະ. ແມ່ນ. ພີ່ນ້ອງເອີຍ ໄປຊະ ມີແຕ່ສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວເຮົາຊິໄດ້ຂໍຈົບຄລິບໄປກ່ອນເນາະ. ສະບາຍດີເດີ ບໍ່ສິງເດີເນາະ ສະບາຍດີເນາະ. ໄປພີ່ນ້ອງເນາະ ຈົບຄລິບກ່ອນພີ່ນ້ອງເອີຍ. ຕອນນີ້ກະໃຫ້ລາວພັກຜ່ອນຊະກ່ອນເນາະ ກິນເຂົ້າກິນນ້ຳແລ້ວກະຈັ່ງຄ່ອຍວ່າກັນອີກຈັກໜ້ອຍກ່ອນພີ່ນ້ອງເນາະ. ໃຫ້ແດດມັນອ່ອນໆຈັກໜ້ອຍກ່ອນເນາະ. ຈັ່ງໃດກໍລໍຕິດຕາມນຳກັນເດີພີ່ນ້ອງເດີເນາະ. ຕອນນີ້ໄກ່ລາວກະ ໂອ້ ເຈົ້າ ເລີ່ມເຊື່ອງແລ້ວພີ່ນ້ອງເນາະ. ຈັກໜ້ອຍກໍໄດ້ປ່ອຍແລ້ວນີ້. ແທ້ຄືເຫັນສາມໂຕໜຶ່ງ ສອງໂຕໄປໃສ? ເອົາເດ້ ໄກ່ຜູ້ຍັງຜູກຢູ່ເນາະ. ເຮີ້ຍ ໂຕໜຶ່ງເດີ ໂຕໜຶ່ງນີ້ເອົາໄປເລີຍ ໜຶ່ງເຂົ້າປ່າ. ອ້າວ ກໍແມ່ນຄັນລັກໄປຕົ້ມນະໄປຈັກ. ຕົ້ມໄຂ່ບໍ່ໄດ້ກິນຊ້ຳເນາະ ຕົ້ມໄຂ່ນີ້. ນີ້ບໍ່ສິງແລ້ວກິນບາດນີ້. ໂອ້ ແມ່ນຕົ້ມໄກ່ໂຕນີ້ເນາະ. ຕົ້ມໄຂ່ຢູ່ນີ້ຊະ. ພີ່ນ້ອງເອີຍເນາະ ທາງເຮົາກໍຈົບຄລິບໄປກ່ອນເນາະ ພີ່ນ້ອງເນາະ. ມີແຕ່ຫົດນ້ຳຫົດໃນມາເລີຍບໍ່ສິງເອີຍ ໝາກມ່ວງນີ້. ໂອ້ ແດດຊ້ຳເນາະ. ຄືທາງລາວນີ້ກະຫົດແຕ່ຕອນແລງ ພີ່ນ້ອງເອີຍເນາະ ຕອນແລງແລ້ວກະຊິ ເພາະວ່າຕອນເຊົ້າມານີ້ ມັນຢາກໝາດໆເດ້ ເພາະວ່າມັນຮ້ອນແດດ ມັນຊິລວກ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ວ່າຫຼາຍກະຍືດຍາວພໍສົມຄວນເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວພີ່ນ້ອງເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຄຳເວົ້າຄຳຈາໃດທັງບໍ່ສະດີເນາະ ບໍ່ມ່ວນນອນຫູເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ ກັບຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍເນາະ.